ສຸກສະການພີ່ນ້ອງເອີຍ ແດດຮ້ອນຄັກ. ສຸກສະການບ້ານໂຄກໃຫຍ່ພີ່ນ້ອງເອີຍ ມື້ນີ້ປ້າເພິ່ນເສຍ ຮ້ອນແທ້. ລົດແກ່ຫຍັງນະ? ແກ່ຄົນນີ້. ໂອ້ຍ ຍ່າງເອົາແລ້ວ ໝູ່ຍ່າງຫຼາຍຢູ່. ເນາະ. ຜູ້ຍ່າງກ່ອນເຕະຂີ້ຝຸ່ນແຮງອີ່ຫຼີ. ສຸກສະການພີ່ນ້ອງ ບ້ານໂຄກໃຫຍ່. ທັງໝູ່ບ້ານ ທັງບ້ານເໜືອ ຍ່າງມາທາງບ້ານໃຕ້ ປ່າຊ້າຢູ່ທາງໃຕ້. ເຮືອນຜູ້ທີ່ເພິ່ນເສຍຊີວິດຢູ່ພາກເໜືອ. ເສຍຊີວິດດ້ວຍພະຍາດ ພີ່ນ້ອງເອີຍ ພະຍາດຂອງຜູ້ກ່ຽວເອງ. ໂອ້ ຄັກຄວັນເນາະ ງ່າຍກຸບທີບ. ລຸງໃຫຍ່ເປັນຄົນຖືກອງບັງ ພີ່ນ້ອງນີ້ ກອງບັງກໍຄືຕົ້ນເນາະ ເປັນຕົ້ນເງິນທີ່ເພິ່ນບັງໃຫ້ຜູ້ເສຍຊີວິດ ເປັນຮີດຄອງປະເພນີ. ຮ້ອນໆ ພີ່ນ້ອງເອີຍ ທັງຮ້ອນທັງຄວັນ ມັນຍ່າງໄກ. ທາງບ້ານເຮົາເປັນຕົ້ນແບບນີ້ເນາະ ອັນນີ້ເງິນແບັງ 20 ບາດ ພີ່ນ້ອງ ເພິ່ນເອົາມາຫ້ອຍແບບນີ້ ປະມານ 200 ກວ່າບາດ ມາຫ້ອຍເປັນຕົ້ນແບບນີ້ ເອົາໄປບັງໃຫ້ ອຸທິດສ່ວນກຸສົນໃຫ້ຜູ້ທີ່ເສຍຊີວິດໄປ. ຄົນຫຼາຍຄັກ ຍ່າງນຳບໍ່ທັນ. ຫຼັງ ສຸດທາງເລີຍ. ມາຮອດແລ້ວເນາະ. ບໍ່ມີສາດ ບໍ່ມີສາດກໍໄດ້ ບັງຊື່ ໄປເອົານ້ຳກ່ອນເດີ ເຂົ້າເດີ ເອົານ້ຳກ່ອນ. ສາດແລ້ວພີ່ນ້ອງເອີຍ. ເອົາມາບໍ່ໝູນະ? ໝູເອົາມາບໍ່? ໝູຊ່າງເຂົາບໍ່ເອົາມາ ເຂົາເວົ້າວ່າໂຕອັນນັ້ນວ່າ ໂຕອັນ 700,000 ວ່າໄດ້ບໍ່? ແມ່ນບໍ່? ໄດ້ຫັ້ນແຫຼ້ວ ເຂົາໂທມາບອກນຳຫຼັງເນາະ ຕະກີ້ກໍວ່າຊິບໍ່ເອົາແລ້ວ. ນີ້ເຂົາວ່າເຂົາບໍ່ໄດ້ເອົາມາ ບັດນີ້ວ່າ ຕະກີ້ວ່າຢ່າວ່າ ກໍບໍ່ໄດ້ໄປເບິ່ງ ບໍ່ໄດ້ກໍໄປ ຢູ່ເມືອງໂທມາວ່າເອົາໂລດ ກໍໄປເອົາມາມ້ຽນ ອັນມື້ອື່ນໄດ້ຊິໄປເອົາ. ແລ້ວກໍທີ່ເຂົາວ່າຊິເອົາມາໝູນັ້ນ ແລ້ວບໍ່ເອົາມາ ເຂົາເວົ້າອັນລ້ານປາຍ. ໂອ້ ມັນແພງໂພດ. ລ້ານນີ້ກໍໄດ້ດອກ. ໂອ້ ໄປເອົານ້ຳ ໂອ້ ມີລົດອີກນີ້ ເຮີ້ຍ ໂອ້ ລົດ ລົດຂີ່ໄດ້ນີ້. ແກ້ວ ລົດໃຜນະ? ລົດແກ້ວ ແກ້ວໃຊ່ປະ? ເຂົາເວົ້ານະ ເຂົາບໍ່ເອົາດອກນະ ພວກຜູ້ບໍ່ເວົ້າ ບໍ່ເອົາດອກ. ຈ້າງຊິເອົາແຕ່ເງິນ. ເອີ ລົງໄປແທ້ ເຊເບິດແຫຼະ ເຊເບິດແຫຼະ. ເອົານ້ຳຢາດອອກໄປບັງກ່ອນ. ສາຫາ ທຳພິທີຢູ່ທາງໃນ ອອກມາຖ້າເພິ່ນຢູ່ທາງນອກ ລໍເອົາກອງບັງ ເອົາກອງບັງກັບວັດ. ທາງເຂົ້າມາກະມັນເປັນທາງແຄບໆ ທາງນ້ອຍ ມາໄດ້ແຕ່ລົດມໍໄຊ. ປ່າຊ້າບ້ານໂຄກໃຫຍ່. ກຳລັງທຳພິທີຢູ່ຂ້າງໃນ ເສັດພິທີກັນຄັບ. ຮ້ອນພີ່ນ້ອງເອີຍ ມື້ນີ້ຮ້ອນຄັກ. ມັນກໍບໍ່ຕົກ ແຫ້ງແລ້ງຄັກ. ຊາວບ້ານມາຮ່ວມອາໄລກັນ. ດວງຕາອອກມາແລ້ວເນາະ ທຳພິທີ ບໍ່ແລ້ວ ຖືກອງບັງແລ້ວມາ ໃຫ້ສິດວັດແຄມນີ້ເອົາຍາພໍ່ໄປ ໄປນຳລົດ. ເສັດພິທີ ນຳກອງບັງໃຫ້ຜູ້ທີ່ເສຍຊີວິດ. ກອງບັງກໍມີພວກເສື່ອ ພວກໝອນ ພວກສາດ. ບັງໃຫ້ຜູ້ລ່ວງລັບໄປເນາະ. ທັງຫຼາຍເຫຼົ່ານີ້ຂໍໃຫ້ໄດ້ຮັກສາເດີ ຖ້າວ່າຮັກສາໄດ້ ສາໄວ້ສຸກແລ້ວ ໄປບາດນີ້ ແລ້ວ.